ສະບາຍດີພວກຫຼານ, ຢູ່ໃນຊົ່ວໂມງນີ້ແມ່ນເຮົາມາຮຽນວິຊາໂລກອ້ອມຕົວເນາະ ແລະ ໂລກອ້ອມຕົວເຮົາຮອດບົດທີ 2 ມື້ກ່ອນເຮົາຮຽນຂໍ້ທີ 3 ແມ່ນເວົ້າກ່ຽວກັບການຈະລາຈອນເລືອດເນາະ ຄືການຈະລາຈອນເລືອດໃນຮ່າງກາຍຂອງຄົນເຮົານີ້ຈະມີຢູ່ສອງຮອບ ຄືຮອບນ້ອຍ ແລະ ຮອບໃຫຍ່ ແມ່ນບໍ່? ແລ້ວບັດນີ້ເຮົາມາຕໍ່ວິຊາໂລກອ້ອມຕົວບົດທີ 2 ຫົວໃຈ ແລະ ການຈະລາຈອນເລືອດ ແຕ່ວ່າເຂົ້າຂໍ້ທີ 4 ແລະ ຂໍ້ທີ 5. ຂໍ້ທີ 4 ແມ່ນເວົ້າເຖິງພະຍາດທີ່ມັກເກີດກັບຫົວໃຈ ແລະ ເສັ້ນເລືອດເນາະ. ຫົວໃຈ ແລະ ເສັ້ນເລືອດຂອງເຮົາ ເຮົາຮູ້ແລ້ວວ່າມັນມີຄວາມສຳຄັນຕໍ່ຮ່າງກາຍຂອງເຮົາຫຼາຍ ແມ່ນບໍ່? ເພາະສະນັ້ນ ເຮົາຕ້ອງຮັກສາ ແລະ ເພື່ອວ່າບໍ່ໃຫ້ມັນເກີດພະຍາດທີ່ອັນຕະລາຍແກ່ຊີວິດຂອງຄົນເຮົາເນາະ. ຄືພະຍາດທີ່ມັກເກີດກັບຫົວໃຈ ແລະ ເສັ້ນເລືອດມີ ຫົວໃຈກິ່ວ, ໄຂມັນໃນເສັ້ນເລືອດ, ໄຂມັນຫຸ້ມຫົວໃຈ, ຄວາມດັນເລືອດສູງ ຫຼື ຕ່ຳ, ໄຂ້ເລືອດອອກ, ໄຂ້ມາລາເຣຍ, ເລືອດຈາງ, ເສັ້ນເລືອດໃນສະໝອງຕີບ ແລະ ພະຍາດອື່ນໆ. ແລະ ສຳລັບຢູ່ໃນນີ້ເນາະ ພະຍາດຫົວໃຈກິ່ວແມ່ນຂຶ້ນກັບຫົວໃຈໂດຍກົງເນາະ ເປັນຂໍ້ບົກຜ່ອງຂອງຮ່າງກາຍຂອງເຮົາ ແມ່ນບໍ່? ແລະ ຕໍ່ມາໄຂມັນໃນເສັ້ນເລືອດ ໂຕນີ້ໜ້າຈະເກີດຈາກເຮົາກິນຂອງທີ່ມີໄຂມັນຫຼາຍເນາະ ແລະ ເຮັດໃຫ້ໄຂມັນສະສົມໃນເສັ້ນເລືອດ ແລະ ເຮັດໃຫ້ເກີດເປັນອັນຕະລາຍແກ່ຮ່າງກາຍຂອງເຮົາເອງເນາະ. ໄຂມັນຫຸ້ມຫົວໃຈ, ຄວາມດັນເລືອດສູງ ຫຼື ຕ່ຳ ໂຕນີ້ ໄຂມັນ ຂໍໂທດ ຄວາມດັນເລືອດສູງ ຫຼື ຕ່ຳນີ້ແມ່ນ ຫຼື ທີ່ເຮົາຊິເວົ້າພາສາບ້ານໆ ເຮົາກໍວ່າ ຕັ້ງຊົງ, ຄວາມດັນຕົກ, ຄວາມດັນຂຶ້ນເນາະ, ຕັ້ງຊົງຫຼຸດ, ຕັ້ງຊົງຂຶ້ນ, ເມື່ອຍ ແມ່ນບໍ່? ບາດນີ້ພະຍາດໄຂ້ເລືອດອອກ ໂຕນີ້ແມ່ນໄຂ້ຍຸງເນາະ ແລະ ໄຂ້ມາລາເຣຍນີ້ກໍແມ່ນໄຂ້ຍຸງຄືກັນ ແຕ່ໂຕນີ້ແມ່ນໄຂ້ປ່າ ຍຸງປ່າເນາະ. ເລືອດຈາງ, ໂລກເລືອດຈາງ, ເສັ້ນເລືອດໃນສະໝອງຕີບ ແລະ ພະຍາດອື່ນໆ. ພະຍາດທັງໝົດນີ້ແມ່ນມີອັນຕະລາຍເຖິງຊີວິດໄດ້ເນາະພວກຫຼານເນາະ. ແລະ ບາດນີ້ເພື່ອວ່າບໍ່ຢາກໃຫ້ເປັນພະຍາດຕ່າງໆທີ່ເຮົາເວົ້າມາໃນຂໍ້ທີ 4 ນີ້ ເຮົາກໍມີວິທີການປ້ອງກັນ ແລະ ຮັກສາຫົວໃຈຂອງຄົນເຮົານີ້ໄດ້ຄືກັນເນາະ. ເຊິ່ງວ່າຄັນເຮົາບໍ່ຢາກເປັນພະຍາດທັງໝົດທີ່ເວົ້າມານີ້ ເຮົາສາມາດປ້ອງກັນ ແລະ ຮັກສາຫົວໃຈ ແລະ ເສັ້ນເລືອດຂອງເຮົາໄດ້ຄື ວິທີອັນທີໜຶ່ງແມ່ນຢູ່ສະອາດ, ກິນດື່ມສະອາດ, ຢູ່ແນວໃດຢູ່ສະອາດ, ບ່ອນຢູ່ ບ່ອນນອນ ບ່ອນທີ່ເຮົາພັກອາໄສຢູ່ຕ້ອງໃຫ້ມີຄວາມສະອາດເນາະ. ບໍ່ແມ່ນວ່າຢູ່ເຮືອນທິດໜຶ່ງກໍບໍ່ປັດເທື່ອໜຶ່ງ ແບບນັ້ນມັນກໍບໍ່ສະແດງວ່າເຮົາຢູ່ສະອາດ ແມ່ນບໍ່? ກິນດື່ມສະອາດ, ຢາກກິນນ້ຳແລ່ນໄປຕັກເອົາຢູ່ໃນກະຟຸຍໂລດ, ແບບນັ້ນກໍບໍ່ໄດ້ສະແດງວ່າສະອາດເນາະ. ເຮົາຕ້ອງກິນນ້ຳ ເລືອກກິນນ້ຳທີ່ສະອາດ, ນ້ຳບໍລິສຸດເນາະ, ຫຼືວ່າຖ້າວ່າເປັນນ້ຳສ້າງ ນ້ຳຫຍັງ ເຮົາກໍຕ້ອງມາຕົ້ມກ່ອນ. ແລ້ວບາດນີ້ ຂີ້ໜ້າທີສອງ ບໍ່ໃຫ້ໜ້າເອິກຖືກກະທົບແຮງເກີນໄປ. ໂຕນີ້ຫຼີກລ່ຽງການກະທົບຢ່າງຮຸນແຮງເນາະ. ບໍ່ເສບສິ່ງເສບຕິດ, ໂຕນີ້ສຳຄັນທີ່ສຸດ, ບໍ່ເສບສິ່ງເສບຕິດ. ອັນທີສີ່ ບໍ່ກິນອາຫານທີ່ມີໄຂມັນຫຼາຍ, ເຫັນບໍ່? ໂຕທີຫ້າ ອອກກຳລັງກາຍສະໝ່ຳສະເໝີ. ຄັນບໍ່ອອກກໍບໍ່ຕ້ອງອອກໄປໂລດ, ຄັນອອກກໍອອກໃຫ້ມັນເປັນປົກກະຕິເນາະ, ມື້ລະ 15 ນາທີກໍມື້ລະ 15 ນາທີຢູ່ຊັ້ນເນາະ, ຕ້ອງໃຫ້ເຮັດສະໝ່ຳສະເໝີ. ແລະ ພັກຜ່ອນໃຫ້ພຽງພໍ. ເວລານອນກາງຄືນຕ້ອງໃຫ້ໄດ້ 8 ຊົ່ວໂມງຂຶ້ນໄປ ເພື່ອຮ່າງກາຍເຮົາຈັ່ງຊິໄດ້ພັກຜ່ອນໃຫ້ພຽງພໍເນາະ. ບໍ່ແມ່ນຊິວ່າ 12 ໂມງກາງຄືນຍັງຫຼິ້ນໂທລະສັບຢູ່, ຕື່ນ ເພາະວ່າຕື່ນແຕ່ເຊົ້າ. ຖ້າວ່າເປັນຈັ່ງຊັ້ນ ເຮັດໃຫ້ໄດ້ນອນຢູ່ ແຕ່ວ່າມັນບໍ່ພຽງພໍຕໍ່ຮ່າງກາຍຂອງຄົນເຮົາເນາະ, ເຮັດໃຫ້ເຮົາຫັ້ນສ່ຽງທີ່ຈະຕິດພະຍາດຕ່າງໆເຫຼົ່ານີ້ໄດ້ເນາະ. ແລະ ໃນຊົ່ວໂມງນີ້ ແມ່ນບົດຮຽນເອົາແຕ່ສອງຂໍ້ສ່ຳນີ້ກ່ອນເນາະພວກຫຼານເນາະ ແລະ ໃຫ້ພວກຫຼານຂຽນເອົາບົດຮຽນຢູ່ໃນນີ້ກ່ອນເນາະ ເພື່ອກະກຽມສອບເສັງປະຈຳເດືອນ ໃຫ້ອ່ານ ໃຫ້ເລົ່າ ໃຫ້ເບິ່ງບົດຮຽນເດີພວກຫຼານເດີ.